ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາພໍ້ກັນຄືເກົ່າພີ່ນ້ອງເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີເດີພີ່ນ້ອງ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄົນພີ່ນ້ອງ. ຫຼັງຈາກທີ່ເລີກງານພີ່ນ້ອງເນາະ ຝັ່ງໄທຝັ່ງລາວພີ່ນ້ອງ ທັກທາຍສະບາຍດີກັນສູ່ຄູ່ສູ່ຄົນ. ຈາກເລີກງານຊິມາທອດໄຂ່ພີ່ນ້ອງ. ຕອນນີ້ກຳລັງຕີໄຂ່ພີ່ນ້ອງ. ມື້ນີ້ເປັນເມນູທອດໄຂ່ເດີພີ່ນ້ອງເດີເນາະ. ຕອນນີ້ນ້ຳມັນເລີ່ມຮ້ອນແລ້ວພີ່ນ້ອງ. ພີ່ນ້ອງ ນີ້ພີ່ນ້ອງ ແລ້ວທີ່ຮຽບຮ້ອຍ. ນີ້ພີ່ນ້ອງ ແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ພີ່ນ້ອງ ບາດທີນີ້ ກະຫຼັງຈາກທີ່ເຮັດທອດໄຂ່ແລ້ວພີ່ນ້ອງເນາະ ກະມາກິນເຂົ້າຄືເກົ່ານີ້ແຫຼະ ກັບເຂົ້າຂອງມື້ນີ້ ໃນມື້ນີ້ພີ່ນ້ອງເນາະ. ລົງມືກ່ອນພີ່ນ້ອງ ມາເດີພີ່ນ້ອງ ແຊບໆນຳກັນເນາະ. ຫຼັງຈາກເລີກງານກໍຕ້ອງເຕີມພະລັງກ່ອນພີ່ນ້ອງເນາະ ຈັ່ງນອນ. ມາເດີພີ່ນ້ອງເດີ ຖ້າບໍ່ເຕີມພະລັງກະນອນບໍ່ຫຼັບພີ່ນ້ອງ. ກິນກັບເຂົ້າເຈົ້າແບບນີ້ເລີຍພີ່ນ້ອງເນາະ. ວັນນີ້ກິນເຂົ້າເຈົ້າ. ຮ້ອນຊິຄັກພີ່ນ້ອງ. ມັນຊິແຊບພີ່ນ້ອງເນາະ. ສ່ຳນີ້ ທອດຫຼາຍກໍຢ້ານກິນບໍ່ໝົດ ກິນຄົນດຽວ. ຝົນກໍຕົກພີ່ນ້ອງເອີຍ ມື້ນີ້ກະ ອາກາດກະເຢັນໆ ຕົກແຕ່ຫວ່າງປະມານ 5-6 ໂມງນີ້ແຫຼະພີ່ນ້ອງ. ຕົກແຮງເຕີບ. ຢູ່ທາງບ້ານ ນ້ຳຖ້ວມພີ່ນ້ອງເອີຍເນາະ. ເນື່ອງຈາກວ່າຝົນຕົກຫຼາຍມື້ບໍ່ຢຸດ ນ້ຳກໍເລີຍຖ້ວມ. ແຊບພີ່ນ້ອງ. ແຊບພີ່ນ້ອງ. ອີ່ມພີ່ນ້ອງເອີຍເນາະ. ດຽວຊິກິນນ້ຳກ່ອນພີ່ນ້ອງ. ມາ ພີ່ນ້ອງ ຫຼັງຈາກທີ່ກິນເຂົ້າອີ່ມ ພີ່ນ້ອງເນາະ ກະຊິຫາຫຼັບຫານອນບາດທີນີ້. ຂໍໂທດຂໍອະໄພພີ່ນ້ອງ ເອື້ອມ ກິນເຂົ້າແລ້ວ ກິນນ້ຳແລ້ວກະເອື້ອມພີ່ນ້ອງເນາະ. ຫຼັງຈາກທີ່ກິນເຂົ້າແລ້ວກະຊິຫາຫຼັບຫານອນກ່ອນພີ່ນ້ອງເອີຍ ບັດທີນີ້ເນາະ ເພາະວ່າມື້ອື່ນກະສູ້ວຽກສູ້ງານຄືເກົ່າພີ່ນ້ອງເອີຍເນາະ. ໃຜກະຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ແລ້ວກະເບິ່ງຄລິບ ເພື່ອບໍ່ກົດຂ້າມໂຄສະນາພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງແດ່ເດີ ພີ່ນ້ອງເດີເນາະ ຊ່ອຍເບິ່ງຄລິບ ຝາກກົດໄລ ກົດແຊ ກົດຕິດຕາມ ຊ່ອຍເບິ່ງໂຄສະນາໃຫ້ບ່າວເນນແດ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຊິຂໍຈົບຄລິບພຽງໄວ້ເທົ່ານີ້ກ່ອນພີ່ນ້ອງເນາະ ໄວ້ພົບພໍ້ກັນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນ. ພີ່ນ້ອງຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທີ່ກຳລັງຕິດຕາມ ແລະ ຮັບຊົມພີ່ນ້ອງ ກໍຂໍໃຫ້ຢູ່ດີມີແຮງເບິດທຸກໆທ່ານພີ່ນ້ອງເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ບາຍບາຍພີ່ນ້ອງ. ມື້ນັ້ນຫຼັບຫານອນກ່ອນພີ່ນ້ອງເອີຍເນາະ ເດິກແລ້ວພີ່ນ້ອງ.